ໄປຮຽນຢູ່ໄທ ໂຮງຮຽນຫຍັງ? ປັນຍາພິວັດ. ປັນຍາພິວັດ. ເຈົ້າຊິພາຂ້ອຍໄປທ່ຽວໃສ? ໄປໄທບໍ່? ເຍົາວະລາດ. ເຍົາວະລາດ. ໂອ້ ເຍົາວະລາດ. ຕຽມເງິນໄດ້ຫຼາຍ ເພາະວ່າເຍົາວະລາດເຄື່ອງແພງແຮງ. ໄປທີ່ເຍົາວະລາດບໍ່? ຕາແພງຂະໜາດ ຕາຮັກ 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 ຕາຮັກກໍໄດ້. ຮະ? ຈັກແຫຼະເນາະ ຖາມແຕ່ຂ້ອຍກໍເຂີນ ແຕ່ວ່າ ບໍ່ໄດ້ເອົາເງິນເດີ. Special person ແປວ່າຫຍັງ? ຄົນພິເສດ. ເພາະວ່າອັນນັ້ນຕິດຕາມຕະຫຼອດນະ ເຮົາເບິ່ງຕະຫຼອດ ເປັນ FC ເດີ. ໂດຍ ຂອບໃຈເດີ. ໂອ້ ໜາວຂະໜາດທ່ານຜູ້ຊົມ. ແລ້ວກໍມາກິນໝາລ່າ. ສະບາຍດີ ສະບາຍດີທ່ານຜູ້ຊົມເບິດທຸກທ່ານເດີ. ຕອນນີ້ນ້ອງແນນກັບນ້ອງຢາຢາຢູ່ຕະຫຼາດມືດແຄມຂອງປາກເຊເດີ. ທ່ານຜູ້ຊົມຮູ້ແລ້ວບໍ່ວ່າປາກເຊເຮົາມີຕະຫຼາດມືດແບບນີ້ເນາະ ຈະຕັ້ງຢູ່ແຄມຂອງເມືອງນະຄອນປາກເຊ ແຂວງຈຳປາສັກເດີ. ດຽວມາເລາະເບິ່ງວ່າຈະມີຫຍັງແດ່ເນາະ. ກໍຈະມີເສື້ອຜ້າ ອາຫານການກິນຫຼາຍຢ່າງເລີຍ. ຄົນພິການຕາເນາະ. ເດ້ ນ້ອງນາວ່າຄັນເພິ່ນພາກັນມາຍ່າງຫຼິ້ນ ເພິ່ນຊິເຮັດຈັ່ງໃດ? ນີ້ເພິ່ນກໍຈັບແຂນກັນແບບຈັ່ງຊີ້ເນາະ. ກໍຈະມີອາຫານ ເຄື່ອງດື່ມ ເສື້ອຜ້າເດີ. ໂອ້ ນີ້ແມ່ນຈຸ້ມຈີນ ຮ້ານຈຸ້ມຈີນສາວສວຍ. ສະບາຍດີ. ໂດຍ ເປັນຈຸ້ມຈີນ ປີ້ງຈີນບໍ່? ອໍ ເຮັດແບບໃດ? ເຮັດແບບໃດເດ? ມັນຊິເປັນຈຸ້ມກັບປີ້ງໝາລ່າ. ອໍ ແບບວ່າເຮົາເລືອກບໍ່? ໂດຍ ເຮົາເລືອກເປັນໄມ້ ໄມ້ຊິເອົາ. ໂອ້ ໄມ້ເທົ່າໃດເດ? ມີໄມ້ 5000 10000. ອໍ ໄມ້ 5000 ໄມ້ 10 ບາດ 20 ບາດເນາະ. ໂດຍ ອໍ ແມ່ຄ້າສວຍຂະໜາດ. ແມ່ຄ້າຊື່ຫຍັງນໍ? ແມ່ຄ້າຊື່ແອມ. ແອມເນາະ. ໂດຍ ໂອ້ ຈະເລືອກເອົາໃສ່ຖາດແບບນີ້ ແລ້ວກໍໃຫ້ເຈົ້າບໍ່? ໂດຍ ແມ່ນ. ອໍ ເປັນໄມ້ ເປັນໄມ້ ໄມ້ຊິເອົາ. ໂອ້ ຈະເປັນແບບໝໍ້ຈັ່ງຊີ້ເນາະ. ໂດຍ ໂອ້ ໃສ່ໝໍ້ດິນແບບນີ້. ມີເປັນຖ້ວຍແນວນີ້. ຖ້ວຍແບບນີ້ເຮັດຈັ່ງໃດ? ແບບວ່າຈຸ່ມເປັນໄມ້ ເປັນໄມ້ ແລ້ວກໍໃສ່ເປັນຖ້ວຍເອົາກໍໄດ້. ໂອ້ ແບບວ່າຢາກກິນເປັນໝໍ້ກໍມີເປັນຖ້ວຍແນວນີ້. ອໍ ຂ້ອຍຢາກກິນເປັນໝໍ້. ເປັນໝໍ້ກໍໄດ້. ໂດຍ ດຽວເລືອກໃຫ້ເນາະ. ໂດຍ ຈະເລືອກຕາມໃຈແບບນີ້ເລີຍທ່ານຜູ້ຊົມ. ກໍຈະມີຜັກ ມີໄກ່. ຕິດຕາມຕິກຕັອກໄດ້ຕະຫຼອດ. ໂອ້ ຕິດຕາມຕອກໆເນາະ. ໂດຍ ເຫັນຄລິບຫຍັງ? ແບບຕິດຕາມທຸກຄລິບ ເຂົ້າເບິ່ງທຸກຄລິບ. ໂອ້ ທຸກຄລິບເລີຍເພິ່ນວ່າ. ແມ່ນ ທ່ານຜູ້ຊົມ ແຜ່ນເຕົ້າຫູ້ຈະໄລ່ເປັນແຜ່ນບໍ່? ສອງແຜ່ນຫ້າ. ໂອ້ ແບບນີ້ຈະແບບສອງແຜ່ນ 5000 ເນາະ. ໃຫຍ່ໆແບບນີ້ກໍ 5000. ອໍ ຕະຫຼາດນີ້ຈະເລີ່ມແຕ່ຈັກໂມງເດ? ເປີດແຕ່ 3 ໂມງເຄິ່ງ. ໂອ້ ແຕ່ 3 ໂມງເຄິ່ງເນາະ. ເພິ່ນເອີ້ນວ່າຕະຫຼາດແລງເນາະ. ຕະຫຼາດແລງ. ອໍ ຕະຫຼາດແລງ ຕະຫຼາດມືດ. ຕະຫຼາດມືດແຄມຂອງ. ເສັ້ນນີ້ເດ ແບບໃດ? ແບບທີ່ເຮົາຢາກເອົາ ມີ 5000. ເອົາ 5000 ເສັ້ນ 5000. ໂດຍ ຈະມີອີ່ຫຍັງເກາະນີ້? ຜັກກະຈຽບ. ກະຈຽບເນາະ. ໂດຍ ເອົາລອງ ມີເຫັດ ຈະສຽບເອງບໍ່? ໂດຍ ສຽບເອງ. ໂອ້ ເພິ່ນສຽບໄດ້ໜ້າຮັກຂະໜາດທ່ານຜູ້ຊົມ. ແລ້ວກໍນີ້ ແບບມັດເປັນຈຸກແນວນີ້ເນາະ. ມັດເປັນຈຸກ. ແມ່ຄ້າຄົນຫວຽດຫຼືຄົນລາວ? ຄົນລາວ. ຄົນລາວເນາະ. ສວຍ ຄິດວ່າຄົນຫວຽດທ່ານຜູ້ຊົມ. ມີແຕ່ທວດເປັນຄົນຫວຽດ. ທວດ ທວດໝາຍເຖິງຫຍັງ? ແບບ ພໍ່ເຖົ້າບໍ່? ພໍ່ຂອງພໍ່ເຖົ້າ. ໂອ້ ເປັນພໍ່ຂອງພໍ່ເຖົ້າ. ທວດເພິ່ນເປັນຄົນຫວຽດວ່າຊັ້ນ. ທວດເປັນຄົນຫວຽດ. ເອົາ ນ້ອງຍາຍາເລືອກ ຈະເອົາຫຍັງເພີ່ມ? ນ້ອງນາມັກສ່ຳນີ້ເນາະ. ເອົ້າ ມັກບໍ່ຄືກັນ ນ້ອງຍາຍາເລືອກເລີຍ. ຮະ ໝູເດ້ງ. ອີ່ຫຍັງຫັ້ນນະ? ປີ້ງ ຍັດໃສ່ໝູເດ້ງ. ໂອ້ ປີ້ງ ໂຕນີ້ແບບປີ້ງບໍ່? ໂດຍ ປີ້ງກໍໄດ້ ຈຸ່ມກໍໄດ້. ອໍ ມັນເປັນບັກພິກໝູເດ້ງ. ໂອ້ ເປັນບັກພິກໝູເດ້ງ. ໂດຍ ເອົາລອງ ເພິ່ນແນະນຳໂຕນີ້. ແຊບ. ຍັດ ໝູຍັດໃສ່ເນາະ. ຍັດໃສ່. ພໍແລ້ວ. ພໍບໍ່? ພໍແລ້ວເພິ່ນວ່າ. ເອົາອັນນັ້ນ ເອົາໝໍ້ ມີເລືອກນ້ຳຊຸບແບບໃດເດ? ມີນ້ຳຊຸບໃສກັບໝາລ່າ. ໂອ້ ເອົາໝາລ່າເນາະ ເອົາໝາລ່າ. ໂດຍ ເອົາໝາລ່າ. ເຮັດຈັ່ງໃດບັດນີ້? ຂ້ອຍໄປຖ້າບໍ່ບັດນີ້? ໂດຍ ດຽວໄປນັ່ງ ດຽວເຮົາເສີບໃຫ້. ໂອ້ ດຽວໄປລໍກ່ອນໄດ້ ຈ່າຍເງິນເລີຍ. ແລ້ວເຮົາກໍຈະໄປຫາໂຕະເນາະ ຫາໂຕະຫາຕັ່ງໝ່ອງນັ່ງ ເຮົາຈະນັ່ງເລືອກນັ່ງແບບໄດ້ຕາມໃຈເລີຍ ຫຼືວ່າເພິ່ນເອີ້ນວ່າໂຕະລວມເນາະ. ໂອ້ ຍັງຫາໂຕະໃຫ້ຢູ່ບໍ່? ໂດຍ ໄດ້. ອ່ະ ຈ່າຍໄວ້ ດຽວໄປລໍກ່ອນເດີ. ປົກກະຕິມັນຖືກ 130,000 ເນາະ ໄດ້ໃສ່ຊິບ. ໂອ້ ຫຼຸດໃຫ້ບໍ? ໂອ້ ຂອບໃຈເດີ. ໂດຍ ແມ່ຄ້າເພິ່ນໃຈດີ ຫຼຸດໃຫ້ 20,000 ທ່ານຜູ້ຊົມ. ໄປ ນ້ອງຍາຍ່າໄປຫາເຄື່ອງດື່ມ ຕອນນີ້ເຮົາໄດ້ຂອງກິນແລ້ວ. ໂດຍ ໂອ້ ນ້ອງນາເຫັນຮ້ານນ້ຳປັ່ນສາວສວຍຕອນນີ້ທ່ານຜູ້ຊົມ. ອ້າວ ສາວບ້ານໃດນໍ ຄືງາມແທ້ນໍ. ສະບາຍດີ. ອ້າວ ຄືຕົກໃຈ ຮູ້ຈັກຂ້ອຍບໍ່? ໂອ້ ຮູ້ຈັກຈັ່ງໃດນໍ? ຮະ? ຮູ້ຈັກ ຮູ້ຈັກ. ດຽວຂໍຕິດໄມສາວກ່ອນທ່ານຜູ້ຊົມ ບໍ່ຮູ້ວ່າເພງຈະເຂົ້າລົບກວນບໍ່ເນາະ ຕິດລິຂະສິດບໍ່? ປັ່ນໝາກໂມບໍ່? ຫຼືວ່າຢາກກິນແບບສົດຈັ່ງຊີ້ກໍໄດ້ເນາະ. ໂດຍ ໄດ້. ແມ່ຄ້າຊື່ຫຍັງນໍ? ຊື່ໂມເມ. ຊື່ໂມເມ. ເອີ້ນໂມ ຫຼືເອີ້ນເມຊື່ໆກໍໄດ້. ອໍ ປັ່ນລະມຸດມີບໍ່? ລະມຸດເຮົາບໍ່ມີໄດ໋ມື້ນີ້. ລະມຸດເບິດເນາະ. ໂດຍ ລະມຸດ ອາໂວຄາໂດເບິດ. ເອົາບັກພ້າວບໍ່ມື້ນີ້? ບັກພ້າວສົດ. ໂດຍ ມື້ນີ້ມີບັກພ້າວສົດ. ເພິ່ນແນະນຳປັ່ນບັກພ້າວທ່ານຜູ້ຊົມ. ໂດຍ ບັກພ້າວສົດແຊບເດ້. ບັກກ້ຽງ ບັກມ່ວງ ໂອ້ ມີຫຼາຍເລີຍທ່ານຜູ້ຊົມ. ແມ່ຄ້າຄົນບ້ານໃດນີ້? ຢູ່ຫຼັກ 7. ຮ້ານຢູ່ຫຼັກ 7. ອ້າວ ບ້ານດຽວກັບນ້ອງນາເດ້ນີ້. ບໍ່ເຄີຍເຫັນ. ແມ່ນ ເພາະວ່າເຄີຍເຫັນໄປຊື້ນ້ຳຢູ່ ຮ້ານຢູ່ຫຼັກ 7 ຢູ່ໜ້າໂຮງຮຽນ ມຈ. ບ້ານດຽວກັນ. ຮະ? ບ້ານດຽວກັນ. ແມ່ນ. ຈື່ຢູ່ ໄປຊື້ນ້ຳນຳ ຢູ່ຮ້ານສີສົ້ມຢູ່ໜ້າທາງເຂົ້າໂຮງຮຽນ ມຈ. ໂອ້ ເພິ່ນຢູ່ແຖວໂຮງຮຽນ ມຈ. ເພິ່ນວ່າຈື່ນ້ອງນາຢູ່ວ່າຊັ້ນ. ແມ່ນບໍ່? ເພາະວ່າເຄີຍເຫັນໄປຊື້ຢູ່ຫັ້ນ. ລ່າສຸດສາວບ້ານດຽວກັນ ແຕ່ວ່າກໍບໍ່ໄດ້ກ້າທັກອີ່ຫຍັງຫັ້ນນະ. ຢູ່ຫັ້ນເປີດ 10 ໂມງຫາ 4 ໂມງຢູ່ຫັ້ນ ແລ້ວກໍປິດ ແລ້ວກໍມານີ້. ໂອ້. ປົກກະຕິເພິ່ນ ໂອ້ ໃຜຢາກໃສ່ໂຢເກີດນຳກໍໄດ້ເນາະ. ໂດຍ ໃສ່ໂຢເກີດນຳກໍໄດ້. ໂອ້ ສະແດງວ່າຕາມສັ່ງເລີຍເນາະ. ແມ່ນ. ຈະປັ່ນສົດຢ່າງດຽວກໍໄດ້ ຫຼືວ່າແບບລວມກໍໄດ້. ນ້ອງສາວມາແຕ່ໃສນ້ອງສາວ? ໂອ້ ໄປຍ່າງຫຼິ້ນເນາະ. ຖິ້ມເອື້ອຍຢູ່ຮ້ານຄົນດຽວ. ຮະ? ຖິ້ມເອື້ອຍໄວ້ຮ້ານຄົນດຽວ. ໂອ້ ໄປຍ່າງຫຼິ້ນກັບໃຜ? ຄົນດຽວ. ໂອ້ ໄປຍ່າງຄົນດຽວ. ຊິໄປຍ່າງນຳ. ໂອ້ ຍ່າງນຳ ຄັນເຈົ້າຊວນ ໄປຕິລະ. ໄດ້ເດີ. ຊື່ຫຍັງນີ້? ແອມมี่ ແອມมี่ ໂມมี่ ວ້າ ຊື່ເຂົ້າກັນຂະໜາດທ່ານຜູ້ຊົມ. ເພິ່ນເອົາອັນນັ້ນເນາະ ເອົາປັ່ນໝາກນັດບໍ່ ເມື່ອກີ້. ເຈົ້າວ່າແຊບສຸດແມ່ນຫຍັງ? ຊິເອົາຫຍັງ? ເອົາໝາກໂມບໍ່ຈອກໜຶ່ງ ແລ້ວກະເອົາ ໝາກພ້າວອະ ໝາກພ້າວຈອກໜຶ່ງ. ແມ່ນ ມາ ເອົາຂອງເພິ່ນມາສອງຄົນບໍ່? ເອົາສອງຈອກ. ອໍ ສອງຈອກ. ອັນນີ້ຂອງເພິ່ນເອົາຫຍັງແດ່? ໂອ້ ປັ່ນໝາກໂມ. ດຽວປັ່ນໃຫ້ເພິ່ນກ່ອນເນາະ. ໂອເຄ. ເຂີນບໍ່? ອໍ ຢ່າແນມຫຼາຍ ເຂີນວ່າຊັ້ນ. ນ້ຳໝາກໄມ້ປັ່ນຕັກເອງໄດ້ນະ. ໝາຍເຖິງຕັກໃສ່ນີ້ບໍ່? ຕັກເອງໄດ້ ໝາຍເຖິງຕັກໃສ່ນີ້ ແລ້ວກໍໃຫ້ເຈົ້າປັ່ນບໍ່? ຕັກໃສ່ນີ້ ມີຫຍັງທຸກຢ່າງໃນຮ້ານເຮົາສາມາດຕັກເອງໄດ້ເລີຍ. ລູກຄ້າສາມາດຕັກເອງໄດ້. ໂອ້ ແບບເຮົາມັກແບບໃດເຮົາກໍເລືອກລວມໄດ້ຈັ່ງຊີ້ເນາະ. ແຕ່ວ່າສູດທາງຮ້ານເຮົາກໍມີຄືກັນ. ຮະ? ຖ້າເປັນສູດທາງຮ້ານເຮົາກໍມີຢູ່ ຢູ່ທາງຂາ ມີຫຼາຍສູດຢູ່ເທິງ. ອັນນີ້ແມ່ນສູດທາງຮ້ານເພິ່ນວ່າ. ນີ້. ຜູ້ ຊ່ວຍ ເພິ່ນກໍແບບງຸ້ມງິ້ມງຸ້ມງິ້ມ ໜ້າຮັກຂະໜາດ ທ່ານຜູ້ຊົມ ຊ່ວຍກັນແນວນີ້ເນາະ. ມີແຕ່ເຈົ້າປັ່ນຄົນດຽວເນາະ. ໂດຍ. ບາງທີເພິ່ນກໍໜີປາເຈົ້າບໍ່? ໜີປາ. ບາງທີເພິ່ນໜີປາເຈົ້າບໍ່? ບາງທີເພິ່ນກໍໜີປາ ຄັນວ່າງໆນີ້ເພິ່ນກໍອອກໄປຍ່າງຫຼິ້ນເພິ່ນກັບໝູ່ ເພາະວ່າເພິ່ນໄປຮຽນຢູ່ໄທ ເພິ່ນກຳລັງກັບມາເມື່ອວານນີ້ນະ. ໂອ້ ໄປຮຽນຢູ່ໄທ ໂຮງຮຽນຫຍັງ? ປັນຍາພິວັດ. ປັນຍາພິວັດ ໄປຮຽນຫຍັງ? ບໍລິຫານທຸລະກິດ. ເພິ່ນກຳລັງໄປໄດ້ 3 ເດືອນ ເຂົາພັກເທີມ ເພິ່ນກໍເລີຍກັບມາ ແລ້ວກໍອີກ 2 ທິດເພິ່ນກໍກັບແລ້ວ. ອີກ 2 ທິດກໍກັບແຫຼະ. ໂດຍ. ມັນໄປຫຼິ້ນກະແຊັດຫາກັນກໍໄດ້ ໄປຫຼິ້ນກໍພາທ່ຽວ ພາທ່ຽວ. ໂອ້ ດຽວພາທ່ຽວອີກເພິ່ນວ່າ. ປານຄົນໄທທ່ຽວແທ້ທ່ຽວ. ບໍ່ ດຽວເອົາເບີຕິດຕໍ່ນ້ອງເພິ່ນໄວ້ເນາະ ເພິ່ນວ່າເວລາໄປທ່ຽວໄທກໍທັກຫາໄດ້. ກຸງເທບເດ້ເນາະ. ແມ່ນ ທີ່ຈິງຫັ້ນ ມັນຈະເປັນແບບເມືອງຫຼວງ ເຂົາຈະແມ່ນແບບວ່າກຸງເທບແມ່ນບໍ່ ແຕ່ນ້ອງຈະຢູ່ຂ້າງໆກຸງເທບ ກໍຄືແບບຂີ່ລົດເຂົ້າໄປປະມານ 30 ນາທີກໍໜ້າຈະຮອດ. ໜ້າຈະຮອດກຸງເທບຫັ້ນແມ່ນບໍ່? ໂດຍ. ແບບພວກຮອດພວກແບບເຍົາວະລົງເຍົາວະລາດຊີ້ນະ ກໍໃກ້ໆກັນ ຂີ່ລົດໄຟ ມີລົດໄຟເຂົ້າໄປໄດ້. ໂດຍ. ເຈົ້າຊິພາຂ້ອຍໄປທ່ຽວໃສ? ໄປໄທບໍ່? ເຍົາວະລາດ. ເຍົາວະລາດ. ໂອ້ ເຍົາວະລາດ. ຕຽມເງິນໄດ້ຫຼາຍ ເພາະວ່າເຍົາວະລາດເຄື່ອງແພງແຮງ. ຢູ່ໃກ້ກັບເຍົາວະລາດບໍ່? ເປັນແບບເຍົາວະລາດ ແບບວ່າຂາຍຂອງກິນບໍ່? ແມ່ນ ເພິ່ນຈະເປັນແບບເປັນຖະໜົນຄົນເດີນ ຂອງກິນຫຼາຍໆ. ໂອ້ ເຍົາວະລາດເປັນຖະໜົນຄົນເດີນເນາະ. ເພິ່ນຈ່າຍເງິນແລ້ວບໍ່? ຍັງ. ບໍ່ ດຽວຈ່າຍພ້ອມກັນ. ເອົ້າ ມານຳກັນ. ແມ່ນ. ໂອ້ ຄັນມານຳກັນຢຸດຊັ້ນນະ. ເອົາ ດຽວເມື່ອກີ້ກໍຊັ້ນກໍຊິປັ່ນໃຫ້ສອງຈອກເລີຍ. ເມື່ອກີ້ນີ້ປັ່ນໝາກໂມ ເພາະວ່າເອົາອີກ ແຕ່ວ່າຂອງເພິ່ນກໍປັ່ນໝາກໂມຄືກັນ ແຕ່ວ່າ ນ້ອງຊິເອົາຫຍັງ? ຫຼືວ່າປັ່ນຫຍັງ? ເອົາໝາກນັດບໍ່? ກະຊັ້ນຊິເອົາໝາກພ້າວກ່ອນເດີ. ເອົາປັ່ນໝາກພ້າວ ປັ່ນໝາກພ້າວ. ດຽວຖາມນ້ອງເອມมี่ວ່າເພິ່ນໂສດບໍ່ ທ່ານຜູ້ຊົມ. ເອົາຈັ່ງໃດ? ສະບາຍດີ ນ້ອງຊື່ເອມมี่ເດີ. ຂາຍເຄື່ອງຢູ່ນີ້ ຂາຍພວກນ້ຳປັ່ນ ສະມູດຕີ້ ທຸກຢ່າງ ລູກຄ້າຢາກມິກຫຍັງ ມິກໄດ້ເບິດເລີຍ ຕາມໃຈລູກຄ້າເລີຍເນາະ. ເພາະວ່າຮ້ານເຮົານີ້ແບບທຸກຢ່າງ 35,000 ກີບ ຍົກເວັ້ນຕັ້ງແຕ່ແບບພວກມິກເບີຣີກັບແບບພວກຕະກຸນເບີຣີອາດຈະແພງແດ່ ກໍອາດຈະແບບຈອກໜຶ່ງ 40 ຊີ້ນະ. ມາຫຼາຍໆເດີ ມາຫຼາຍໆເດີ. ໂສດ ໂສດ ໂສດແບບວ່າບໍ່ມີວັນສິ້ນສຸດ ເພາະວ່າບໍ່ມີໃຜເອົາ ງາມໂພດ. ບໍ່ຕົວະ ບໍ່ຕົວະ ບໍ່ຕົວະແນ່ນອນເນາະ ເຮົາໂສດມາດົນແລ້ວເນາະ. ບໍ່ໄດ້ຍິນ. ຈື່ລະເນາະ ຈື່ຊື່ລະເນາະ. ດຽວນີ້ໄດ້ແອັດເຟສມັນໄວ້ກໍໄດ້. ເຫັນເລື້ອຍໆຢູ່ ເຫັນເລື້ອຍໆຢູ່. ເອົາ ເຫັນຈັ່ງໃດຄົນດັງ? ທ່ຽວ ສ່ວນຫຼາຍຊິເຫັນແມ່ນພວກແບບ ຢູ່ອັນຢູທູບ ຊ່ອງຢູທູບ ແມ່ນ ເຫັນເຂົາເອົາລົງແຫຼະ ໜ້າຈະແມ່ນຊ່ອງເອື້ອຍບໍ່ ເພິ່ນໄປ ເຫັນເຂົາເຈົ້າເອົາລົງຫັ້ນນະ. ສ່ວນຫຼາຍກໍຊິພາແບບໄປຮ້ານອີ່ຫຍັງສັກຢ່າງແຫຼະ. ແມ່ນ ໄປຮ້ານ ບາງທີກໍຣີວິວ ໄປຮ້ານອີເຕີນບໍ່ ອີ່ຫຍັງບໍ່ຫັ້ນນະ ໝາກພ້າວນົມສົດຕົວນັ້ນ. ຂອງເພິ່ນຊິເອົາຫຍັງແດ່? ເອົາໝາກພ້າວຄືກັນບໍ່? ແຊບບໍ່? ແຊບ. ແນ່ເບິ່ງແມ່ຄ້ານຳ. ຕິກຕັອກ ຕິກຕັອກກໍມີບໍ່? ມີບໍ່? ເອົາຊ່ອງຕິກຕັອກໄວ້ນະ. ເຫັນແຕ່ຢູ່ໃນຢູທູບກັບເຟສບຸກ ບໍ່ໄດ້ເຫັນໃນຕິກຕັອກຈັກເທື່ອ. ກົດໃຫ້ເລີຍ. ໂດຍ. ໂຟໂລນີ້ໄດ້ມາຈາກເຈົ້າຂອງຊ່ອງເລີຍ ໂຟໂລນີ້ແມ່ນເຈົ້າຂອງຊ່ອງແບບ ບໍ່ແມ່ນໃນຢູທູບເຮົາຕິດຕາມລາວບໍ່? ຕາແພງຂະໜາດ ຕາຮັກ ຕາຮັກ. ຕາຮັກ ຕາຮັກກໍໄດ້. ຮະ? ຈັກແລ້ວ ຖາມແຕ່ຂ້ອຍກໍເຂີນ ແຕ່ວ່າ ວ່າແຫຼະເນາະ. ບໍ່ໄດ້ເອົາເງິນເດີ ພິເສດໃດ໋ ພິເສດ ເພາະວ່າ ພິເສດ ສຳລັບຄົນພິເສດ ສຳລັບຣີວິວ ແລ້ວກໍຄົນພິເສດ ສຳລັບຄົນໜ້າຮັກ ສຳລັບຄົນໜ້າຮັກສາມຄົນ ໂດຍ ພິເສດເດີ ບໍ່ ລຸກຂຶ້ນກໍຍອມ ພິເສດ ພິເສດ special person ອະ special person ຄົນພິເສດ. ອັນນັ້ນຕິດຕາມຕະຫຼອດນະ ເຮົາເບິ່ງຕະຫຼອດ ເປັນ FC ເດີ ໂດຍ ໂດຍ ຂອບໃຈເດີ. ຫຼັງຈາກທີ່ອຸດໜູນຮ້ານນ້ຳປັ່ນຜູ້ສາວແລ້ວ ອູ້ ໜາວຂະໜາດທ່ານຜູ້ຊົມ ແລ້ວກໍມາກິນໝ່າລ່າ. ດູດແບບຈົນຂຶ້ນສະໝອງເລີຍ ເຢັນແຮງ ແຊບຫຼາຍເດີ ທີ່ສຳຄັນໃຈດີແຮງ ແລ້ວກໍໜ້າຮັກພ້ອມອີກ. ຕອນນີ້ມາກິນໝໍ້ຮ້ອນໝ່າລ່າເດີ ເພິ່ນຈະເຮັດແບບເປັນໄມ້ເປັນໄມ້ຈັ່ງຊີ້ໃຫ້ເນາະ. ອັນນີ້ນ້ອງນັດເຕົ້າຫູ້ເພີ່ມ ມັກກິນເຕົ້າຫູ້ ໜາວໆແບບຈັ່ງຊີ້ ສົດໝໍ້ຮ້ອນເນາະ. ລາວໃຕ້ບ້ານເຮົາຊ່ວງນີ້ແມ່ນລະດູລົມແລ້ວເດີເນາະ ໜາວເນາະ ເດືອນ 11 ທ່ານຜູ້ຊົມ. ເອົາໃສ່ເລີຍບໍ່ຕອນນີ້ ເຕັມໝໍ້ແລ້ວເນາະ ເຕັມໝໍ້ໂລດ. ເອົາໃສ່ສ່ຳນີ້ກ່ອນ. ໂອ້ ນ້ອງຍາຍາເພິ່ນເລືອກໝາກເຂົ້າໂພດ ລອງເບິ່ງ. ໝ່າລ່າຈະເປັນອາຫານຈີນ ຢູ່ບ້ານນ້ອງຍາຍາມີບໍ່ແບບນີ້? ບໍ່ມີເນາະ ນ້ອງຍາຍາສາວເມືອງໂຂງ. ແຈ່ວເພິ່ນຈະເປັນແບບເຜັດໆ ນົວໆ ທ່ານຜູ້ຊົມ ໜາວ ໆ ໃສ່ບັກຖົ່ວເນາະ. ລົມໜາວໆ ບັດນີ້ ເສັ້ນເພິ່ນກໍຈະລວກໃຫ້ພ້ອມ ເພາະວ່າເສັ້ນແບບນີ້ມັນຈະແບບເປື່ອຍຍາກນະ. ອັນນີ້ເພິ່ນລວກໃຫ້ເຮົາກ່ອນ. ເອົ້າ ສຳລັບມື້ນີ້ມາເລາະຕະຫຼາດມືດແຄມຂອງປາກເຊ ຕັ້ງຢູ່ໃຈກາງນະຄອນປາກເຊ. ໃຜມີລູກມີຫຼານກໍພາມາເລາະມາຫຼິ້ນໄດ້ ກໍຈະມີກິດຈະກຳແບບນັ້ນແດ່ທ່ານຜູ້ຊົມ. ເພິ່ນເອີ້ນວ່າເຊົ່າລົດໄຟຟ້າຈັ່ງຊີ້ນະ ເພິ່ນຈະຄິດໄດ້ເປັນນາທີເປັນຊົ່ວໂມງຈັ່ງຊີ້. ສຳລັບກິດຈະກຳຂອງນ້ອງໆເນາະ ສຳລັບຜູ້ໃຫຍ່ເຮົາກໍນັ່ງຈິບໆແບບນີ້ໄດ້ທ່ານຜູ້ຊົມ ນັ່ງຈິບໆ ເລາະຊື້ເຄື່ອງເລາະກິນ ຊົມອາກາດສົດໆ ແຄມຂອງບ້ານເຮົາແບບນີ້ເນາະ. ກໍຖືວ່າຫຼາຍຮ້ານເລີຍຕອນນີ້ ເພິ່ນກໍເປີດມາໄດ້ປະມານ 1 ເດືອນແລ້ວເນາະ. ເອົາ ມາລອງໄດ້ເດີທ່ານຜູ້ຊົມເດີ ໃຜເຂົ້າມາທ່ຽວປາກເຊ ທີ່ພັກກໍບໍ່ອຶດ ແຄມຂອງປາກເຊ ແລ້ວກໍມີຮ້ານຂອງກິນແບບນີ້ໃຫ້ເລືອກຫຼາຍສິ່ງຫຼາຍຢ່າງເລີຍເນາະ ນ້ອງຍາຍາເນາະ. ເອົາ ສຳລັບມື້ນີ້ ດຽວຈະກິນໝໍ້ຮ້ອນຈຸ້ມຈີນກັນເດີທ່ານຜູ້ຊົມເດີ ມາທ່ຽວກັນຫຼາຍໆເດີ ປາກເຊລາວໃຕ້ ບາຍບາຍ ສະບາຍດີ ໂດຍ.